ຂ້ອຍໄດ້ແລ້ວ ນີ້ 200,000 200,000 ເຮັດ ນີ້ ນຸດາ ຂອບໃຈ ຂອບໃຈ 200,000 ນຸດາ ນີ້ລາງວັນທີ່ເຈົ້າໄປ ໂອ້ ໃຊ້ໄດ້ແລ້ວ ເພິ່ນໃຫ້ແລ້ວ ໂອ້ ຍັງບໍ່ໃຫ້ ໂອ້ ເພິ່ນໃຫ້ແລ້ວ ຍັງບໍ່ໃຫ້ ເອົາ ນຸດາ ຢ່າຫຼິ້ນ ຢ່າຫຼິ້ນ ລາວຢາກໄດ້ເງິນ ເຈົ້າກໍຈະໄດ້ເງິນບໍ່ລູກ? ເອົາ ພີ່ນ້ອງ ເປີດຄລິບເປີດພາບອີກ ບາດນີ້ກໍມາພົບມາພໍ້ຄ່ອຍຄ່ຳຍາມແລງ ພີ່ນ້ອງເນາະ. ຕອນນີ້ກໍຢູ່ບ້ານຢູ່ຊ່ອງຄືເກົ່າ ພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ໝູ່ເພື່ອນ FC ເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໄຊຄືເກົ່າເນາະ ພີ່ນ້ອງ. ເອົາ ມີກະຊິແຈ້ງຂ່າວດີເນາະ ຂ່າວດີບ່າວບຸນຄົງເນາະ ພີ່ນ້ອງ. ກະມີແມ່ໃຫຍ່ໃຈດີເນາະ ມີແມ່ໃຫຍ່ໃຈດີທ່ານໜຶ່ງ ເພິ່ນກະເປັນຄົນໄທ ພີ່ນ້ອງ ແຕ່ວ່າເພິ່ນຢູ່ປະເທດ ເພິ່ນກະຢູ່ປະເທດເຢຍລະມັນ ເພິ່ນກະເຄີຍຊ່ອຍເຫຼືອຢູ່ເຮືອນຊານ ແບບວ່າແຕ່ເກົ່າເພິ່ນກະເຄີຍຊ່ອຍຢູ່ບ້ານບ່າວບຸນຄົງເນາະ. ຕອນນີ້ເພິ່ນກະແບບວ່າສົ່ງເງິນດ້ວຍແບບວ່າໂດຍຕົງ ເພາະວ່າບ່າວບຸນຄົງກະເຮັດຄລິບເນາະ ແລ້ວກະເພິ່ນເຫັນ ແລ້ວກະເຮັດຢູທູບເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນເດີເນາະ ທາງແມ່ເນາະ ແມ່ໃຫຍ່ໃຈດີ ເພິ່ນກະບໍ່ອອກຊື່ສຽງນຽງນາມ ພີ່ນ້ອງເນາະ. ກະຂອບບຸນຂອບຄຸນເດີ ແມ່ໃຫຍ່ໃຈດີເນາະ ທີ່ເພິ່ນຢູ່ເຢຍລະມັນ ແຕ່ວ່າເພິ່ນກໍຄົນໄທ. ຂໍໃຫ້ແມ່ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ບໍ່ວ່າແມ່ຊິເຮັດທຸລະກິດການງານໃດ ກໍຂໍໃຫ້ປະສົບຄວາມສຳເລັດ ໜ້າທີ່ການເງິນ ແລະ ການງານເດີ. ສິ່ງສຳຄັນກໍຂໍໃຫ້ສຸຂະພາບແຂງແຮງໝົດຄອບຄົວເດີແມ່ເດີ. ເອົາ ກະມີແຕ່ຊິ ບ່າວບຸນຄົງກະຊິສະໄພເນາະ ທາງນ້ອງໄວ ແລ້ວກະທາງນ້ອງໄຊເນາະ ເພາະວ່າຊິແບ່ງໃຫ້ເພິ່ນແດ່ ເພາະວ່າເພິ່ນກະເຄີຍຖ່າຍຄລິບຢູ່ ແຕ່ວ່າໃຫ້ເພິ່ນຊື້ເສື້ອຜ້າ ພີ່ນ້ອງ ເພິ່ນກະດີໃຈເນາະ. ທັງໝົດແມ່ເພິ່ນຝາກມາກະ 6,000 ບາດ ແລກເປັນເງິນກີບກະ 4 ລ້ານກັບ 60 ພັນ ພີ່ນ້ອງ. ເອົາ ພີ່ນ້ອງ ກະຊິໄປອັບເດດໝູ່ກ່ອນ ພີ່ນ້ອງ. ມື້ນີ້ກະຊິມາອັບເດດໝູ່ເນາະ ເພາະວ່າທາງລຸງເມັກເພິ່ນຊື້ມາກະ ໂອ້ ຕອນນີ້ກະໃຫຍ່ແລ້ວ ພີ່ນ້ອງ. ກະຊິອັບເດດໝູ່ກ່ອນ ພີ່ນ້ອງ. ໂພນ ທາງນ້ອງມີນາກະເກືອໝູ. ສະບາຍດີເດີ. ໂດຍ ໂພນ ເພິ່ນກະເກືອໝູແລ້ວ ພີ່ນ້ອງ. ເບິ່ງໝູກ່ອນ ພີ່ນ້ອງ. ບ່າວບຸນຄົງກະວ່າຢາກ ອັນນ່າ ທາງຢູ່ໂຕນີ້ ແຕ່ວ່າຢ້ານ ຄັນວ່າທາງນີ້ ແບບວ່າໝູ່ຊິບໍ່ມີບ່ອນຢູ່ນະ ແປນເລີຍ. ແບບນີ້ກະໄຄແດ່ ນີ້ຄືແບບນີ້ແຫຼະ ພີ່ນ້ອງ ມັນຢູ່ແບບນີ້ແຫຼະ. ມັນຊິລັກລີ້ແຖວນັ້ນແຫຼະ ມັນນອນຢູ່ຫັ້ນແຫຼະ. ນີ້ໝູ່ກະ ໂຕນີ້ໃຫຍ່ແລ້ວ ບາດນີ້ຕຸ້ຍອີ່ຫຼີ ພີ່ນ້ອງ ກິນແຕ່ກ້ວຍ. ນີ້ ຍັງຊິວ່າຊິຊື້ອີກໂຕໜຶ່ງ ພີ່ນ້ອງ ຊື້ອີກໂຕໜຶ່ງກ່ອນ ໃຫ້ມັນມີຄູ່ ພີ່ນ້ອງ. ນີ້ ຫາໂຕໜຶ່ງ ຊື້ໂຕຜູ້. ນີ້ພີ່ນ້ອງ ຖ້າມັນໃຫຍ່ແລ້ວກະເຮົາຊິຈະຂະຫຍາຍອີກ ຂະຫຍາຍຄອກອີກ ພີ່ນ້ອງ. ວ້າ ເພິ່ນກະດີໃຈແຮງແຫຼະ. ນີ້ ໂອ້ ຕຸ້ຍແຮງອີ່ຫຼີ ຕຸໂມະຢູ່ ໂພນ ໂພນ ເອີ ເອີ ກິນຮຳປົນກັບໝາກກ້ວຍ ເພິ່ນກິນ ພີ່ນ້ອງ. ບໍ່ໄດ້ກິນເຂົ້າ ບໍ່ໄດ້ກິນຮຳລ້າໆ ກິນ ນີ້. ຄັນອີກ. ໂອ້ ທາງມີນາເພິ່ນກະໜຶ້ງເຂົ້າ. ນີ້ແຫຼະເພິ່ນຢູ່ມຸງຫຍ້າຄານີ້ແຫຼະ ໃຫ້ເພິ່ນເຢັນ. ອ້າວ ເພິ່ນກະບອກບ່າວບຸນຄົງເນາະ ເພາະວ່າເພິ່ນໃຫ້ບ່າວບຸນຄົງຊື້ປາກະປ໋ອງ ແລ້ວກະຊື້ໝີ່ເນາະ ຈຳນວນກະ 1000 ບາດ ເພິ່ນກະໃຫ້ຊື້ ແບບວ່າເວລາບ່າວບຸນຄົງໄປຖ່າຍຄລິບຖ່າຍທຳ ແລ້ວກະແຈກໃຫ້ຄົນທຸກຍາກນີ້ແຫຼະພີ່ນ້ອງ ແຈກໃຫ້ແບບວ່າຄົນທຸກຍາກນີ້ແຫຼະພີ່ນ້ອງ ເພາະວ່າໃຜ ບ່າວບຸນຄົງຖ່າຍຄລິບ ແລ້ວກະແຈກໃຫ້ເພິ່ນປາກະປ໋ອງ ແລ້ວໝີ່ເນາະ. ເອົາ ນີ້ ນຸດດາ ເອົາ ສະບາຍດີປ້າລຸງກ່ອນລູກ ເອົາ ເອີຍ ນົບມື ນົບມື ເອົາ ນົບມື ນົບມືປ້າລຸງກ່ອນແຫຼະ. ປ້າ ນຸດດາກະ ເອົາ ສະບາຍດີປ້າລຸງກ່ອນລູກ ເອົາ ໄວ ສະບາຍດີປ້າລຸງກ່ອນລູກ ສະບາຍດີລະ ເອົາ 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 ໂອ້ ເພິ່ນດີໃຈເຫັນໝີ່ເນາະ ແລ້ວກະປາກະປ໋ອງ ດີໃຈເລີຍ ນາງ ເຢ ເດີຍ ເອົາ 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 ເຕັ້ນເລີຍ ເຕັ້ນໃຫ້ປ້າລຸງເບິ່ງໂນລູກ ໂດຍ ເອົາ ນົບມືບາດນີ້ ໂດຍ ນົບມື ເອົາ ເອົາ ນົບມື ນົບມື ເອົາ ບາຍບາດນີ້ ນາງ ເບິ່ງນີ້ ນຸດດາ ເບິ່ງນີ້ລູກ ເຮັດແບບນີ້ລູກ ບາຍບາຍ ເອົາ ເຮັດເບິ່ງ ເອີ ໄປ ເອົາ ບາຍປ້າລຸງກ່ອນແຫຼະ ໂດຍ ເອົາ ນົບມືບາດນີ້ ເອົາ ນົບ ໃຫ້ແບບນີ້ ນົບ ນົບ ໃຫ້ແບບນີ້ນະ ສະບາຍດີເດີ ໄວເດີ ໄປເອົາແນວກິນໄປ ຊື້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຊື່ວ່າຊິໄປແຈກນີ້ແຫຼະ. ໂອ້ ໄປເບິ່ງທາງນ້ອງໄວກ່ອນພີ່ນ້ອງ ວ່າເພິ່ນເຮັດຫຍັງເນາະ ເພິ່ນກະໜຶ້ງເຂົ້າ. ເຂົ້າບ່າວບຸນຄົງກະສອບໜຶ່ງ ໄດ້ຂາຍແລ້ວ ທາງອ້າຍໃຫຍ່ໃຈດີເພິ່ນເນາະ ທີ່ຊ່ອຍນ້ອງຕົ້ນກ້ານີ້ແຫຼະ ເພິ່ນອຸດໜູນຮ້ານບ່າວບຸນຄົງ ຊື້ເຂົ້າແດ່ໃຫ້ພໍ່ຕູ້ແມ່ຕູ້ ແລ້ວກະຊື້ປາກະປ໋ອງ ຊື້ໃຫ້ເພິ່ນເນາະ. ເອົາ ຈັ່ງໃດກໍຂອບໃຈເດີທາງອ້າຍເນາະ ທີ່ອຸດໜູນຮ້ານນ້ອຍຄອຍທາງບ່າວບຸນຄົງເດີ. ໂອ້ຍ ທາງນ້ອງດາວເພິ່ນກະກຳລັງຊິເຮັດໄມ້ຈາມເອັນພີ່ນ້ອງ ແມ່ນລະວະ ເຮັດຈາມເອັນລະວະ. ແມ່ນ. ນີ້ ປີກເປັດ ແລ້ວກະຫົວໃຈ. ປີກເປັດນີ້ເທົ່າໃດເຈົ້າຊິຂາຍ? ອັນລະ 5,000. ໂດຍ ໂດຍ. ໂອ້ ມີຕີນໄກ່ພ້ອມອີກ. ໂດຍ. ຕີນໄກ່ເທົ່າໃດ ຕີນໄກ່? ຕີນໄກ່ສອງອັນ 5,000. ໂດຍ ສອງອັນ 5,000. ໂດຍ. ໂດຍ. ເບິ່ງສູດທາງນ້ອງດາວເພິ່ນເຮັດກ່ອນພີ່ນ້ອງ. ໂອ້ ສູດເພິ່ນບໍ່ໄດ້ທຳມະດາເດ້ພີ່ນ້ອງ. ຫຼຸດທຶນແບບນີ້ ຫຼຸດທຶນແບບນີ້. ຂະໜໍ່ ຜັກທຽມ. ນີ້ ເບິ່ງແມ່ຄ້າກ່ອນ. ເບິ່ງແມ່ຄ້າຂາຍຈາມກ່ອນ ຂາຍຈາມແລ້ວຂາຍ. ອົວໝົດໄວເລີຍ ອົວ. ບໍ່ ໝົດແລ້ວ. ແມ່ນ ໝົດແຕ່ວານນີ້. ໂດຍ. ບໍ່ ຄັນເຮົາຊື້ອັນນັ້ນ ໂອ້ ວ່າຊິຊື້ກັນແດດນີ້ ແຜ່ກັນແດດນີ້ນະ ໃສ່ເພື່ອມັນແດດເດ້ ໃສ່ຕົວນີ້ ຕົວນີ້ແຫຼະພີ່ນ້ອງ. ບໍ່ຂາຍເຂົ້າປຸ້ນບໍ່? ຂາຍເຂົ້າປຸ້ນ ບໍ່ເປັນເຮັດນຳເຂົ້າປຸ້ນ. ໂດຍ ຕ້ອງໄປຮຽນກ່ອນ ຮຽນສູດທາງລຸງເຮີມບໍ່ເນາະ ທາງລຸງເຮີມເພິ່ນຮູ້ໄດ໋. ຢາກເຮັດໝົດທຸກຢ່າງແຫຼະ ແຕ່ ບໍ່ເປັນ. ບໍ່ເປັນ ຫຍັງກໍຢາກເຮັດ ຄັນຂາຍເຄື່ອງຢູ່ເຮືອນ. ໂດຍ ຢາກເປັນແມ່ຄ້າ ຂາຍທຸກຢ່າງເລີຍ. ທາງນ້ອງມີນາເພິ່ນ ໂອ້ ຊ່ວຍເຂົ້າ ໜຶ້ງເຂົ້າພີ່ນ້ອງ ປ່ຽນກັນນີ້ແຫຼະ ໜຶ້ງເຂົ້າກັບທາງນ້ອງໄຊເນາະ. ທາງແມ່ເພິ່ນກໍເຮັດວຽກຢູ່ພຸ້ນ ເພິ່ນກໍໜຶ້ງເຂົ້າໜຶ້ງນ້ຳເນາະ. ໂອ້ ສຸກແລ້ວບໍ່? ຈັກໜ້ອຍກະພາໃສ່ລົງຢູ່ຮ້ານເດີ. ເອົາ ເບິ່ງແມ່ຄ້ານ້ອຍກ່ອນເພິ່ນ. ໂອ້ ຊ່ອຍແມ່ບໍ່ລູກ? ໂດຍ ໄປຕຳ ຕຳ ຕຳຊ່ອຍແມ່ໄປ ໄປ ໂດຍ ໄປຕຳໄປ ໂດຍ ຕຳເລີຍເດີ ຕຳ ຕຳ. ເອົາ ຕຳຊ່ອຍແມ່ ເອົາ ໂດຍ ເອົາ ເອົາ ເບິ່ງຊິດັງໄຟຊ່ອຍເພິ່ນກ່ອນພີ່ນ້ອງ. ແມ່ນຫຍັງເກາະ? ຢ່າລືມມາອຸດໜູນແດ່ເດີ FC ຢູ່ສະໂພນ. ໂອ້ຍ ຢ່າ ຢ່າລູກ ຢ່າ. ໂດຍ ເອົາ ເອົາ ຂອບໃຈ. ໂດຍ ເອົາ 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 ເອົາ. ເອົາ ນົບມື ນົບມືກ່ອນ ຈະໄດ້ນີ້ ຂໍກ່ອນ ຂໍ ນັ້ນແຫຼະ ເຂົາຂໍ ເອົາ ຂໍກ່ອນແຫຼະ ເອົາ ນົບມື ນົບມື ເອົາ ເຮັດມືແບບນີ້ ນົບ ເຮັດມືແບບນີ້ ເອົາ ດັງໄຟຊ່ອຍເພິ່ນກ່ອນ. ເບິ່ງ ນີ້ໃສ່ຕົວນັ້ນ ຕັ້ງຢູ່ໃສໄຟ? ຢູ່ນີ້ບໍ່? ນີ້ເນາະ. ແລ້ວ ແລ້ວວຽກເຈົ້າສອງຄົນ. ແລ້ວ ແລ້ວ ແລ້ວ. ຢ່າຫຼິ້ນ. ຢູ່ໄທຄິດກວ່າ. ແມ່ນ. ສະບາຍດີປ້າລຸງກ່ອນ. ເອົາເນາະພີ່ນ້ອງ ກະຊິໃຫ້ທາງນ້ອງໄຊເນາະ ເງິນຈຳນວນນີ້ແຫຼະພີ່ນ້ອງ ຍັງເຫຼືອແຕ່ 3,400,000 ແລະເພິ່ນກະຊິໃຫ້ບ່າວບຸນຄົງຊື້ອີ່ຫຍັງກະແລ້ວແຕ່ຢູ່ຮ້ານນີ້ແຫຼະ ກະຈຳນວນ 6,000 ເອົາ ຈຳນວນ ຂໍໂທດ ຈຳນວນ 1,000 ເພິ່ນກະໃຫ້ຊື້ເຄື່ອງ ກະບ່າວບຸນຄົງກະຊື້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ເອົາ ກະມາເອົາເຄື່ອງແດ່ ມາພີ້ເລີຍ. ເອົາມາກະຂາຍ ແລ້ວກະໄພຢູ່ຫັ້ນໃສ. ຢ່າຈັບແມ່ ຖືກຕາຈົ້າເນາະ. ແລ້ວກະໄພ ພີ້ ອັນພີ້ເປັນເຕ້ຍ. ດຽວແຕ່ເດີ 12% ເປັກຄື ນາວກະເປີດສະປອດ. ເອົາມາຢູ່ນີ້ໃສ່. ເອົາ ພີ່ນ້ອງ ກະຊິປັນເງິນໃຫ້ ມາພີ້ ມາພີ້ ບໍ່ຢາກໄດ້ບໍ່ເງິນ ລູກໆກ່ອນພີ່ນ້ອງເນາະ. ໄດ້ນີ້ນະ ມາພີ້ ນີ້ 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 ນີ້ເຈົ້າ ໃຫ້ເຈົ້າ 50,000 ເຈົ້າ ພໍແຮນ ໃຫ້ເຈົ້າ 50,000 ພໍ ແລ້ວກະກາຍຫັ້ນເຮົາກະຊິຊື້ເຂົ້າຊື້ນ້ຳ ນີ້ເຈົ້າ ຂອບໃຈ ຂອບໃຈກ່ອນ ຂອບໃຈພໍ່ລູກ ຂອບໃຈ ໃຈເດີວ່າ ໂອ້ ໄປເລີຍໄດ້ເງິນນະ ແລ້ວກະກາຍຫັ້ນໄດ້ແລ້ວເນາະ ກາຍຫັ້ນເຮົາກະໄວ້ຊື້ເຂົ້າຊື້ນ້ຳກິນນຳກັນ ບໍ່ໃຫ້ເງິນພິເສດບໍ່? ບໍ່ແລ້ວ ພິເສດ ພິເສດແລ້ວ ພິເສດ ເພິ່ນຂອບໃຈແລ້ວ ຂອບໃຈໄວ້ ຂອບໃຈ ຢ່າບັງຄັບເພິ່ນ ເພິ່ນບໍ່ເອົາ ຄັນເພິ່ນຊິວ່າຈອບໃຈເອງນະ ເພິ່ນເວົ້າ. ນີ້ ບ່າວບຸນຄົງກະດັງໄຟແລ້ວ ໄດ້ແລ້ວ ເປັນທີ່ຮຽບຮ້ອຍແລ້ວ ເອົາບໍ່ໄດ້ ນີ້ແຫຼະ ໂອ້ຍ ພໍເຮົາຊື້ ເຮົາກະເອົາແດ່ໄປໃຫ້ທາງນ້ອງລ້ຽງ ນັ້ນແຫຼະ ແລ້ວກະທາງນ້ອງແດງຈິກ ໃຈດີ ແລ້ວກະທາງເອື້ອຍສາວສີດອກແຄເນາະ. ເອົາ ກະຈຳນວນເງິນນີ້ 3,400,000 ຍັງເຫຼືອ ໃຫ້ເຮົາ ເພິ່ນ ແມ່ນ ເພິ່ນໃຫ້ເຮົານີ້ແຫຼະ ມີແຕ່ວ່າ ຂ້ອຍຊິໃຫ້ເຈົ້າຜູ້ລະ 200,000 200,000 ເນາະ ຊື້ເຄື່ອງຊື້ຂອງ ເພາະວ່າເພິ່ນກະເຮັດຄລິບນ້ອງໄຊກັບນ້ອງມີນາເນາະ ເພິ່ນກະຢາກຊື້ເຄື່ອງຊື້ຂອງນີ້ແຫຼະເນາະ ກະໃຫ້ເພິ່ນ ກາຍຫັ້ນກະເຮົາກະຊິຊື້ເຂົ້າຢູ່ຮ້ານນີ້ແຫຼະພີ່ນ້ອງເນາະ. ອ້າວ ກະມີແຕ່ຊິໃຫ້ທາງນ້ອງໄວ ແລ້ວກະທາງນ້ອງໄຊເນາະ ຂອບບຸນຂອບຄຸນທາງແມ່ເພິ່ນທີ່ຝາກເງິນມາເນາະ ເພິ່ນກະຢູ່ທີ່ ຢູ່ປະເທດເຢຍລະມັນນີ້ແຫຼະເນາະ ກະມີແຕ່ໃຫ້ນ້ອງໄຊ ຂອບບຸນຂອບຄຸນທາງແມ່ ທາງແມ່ເຖົ້າເພິ່ນເນາະ ຢູ່ເຢຍລະມັນ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໃຜຫາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ເງິນທີ່ຝາກມາໃຫ້ກໍຂໍໃຫ້ກັບຄືນຮ້ອຍເທົ່າ 600 ກໍຂໍໃຫ້ 6,000 ບໍ່ແມ່ນ 600 ຂໍໂທດ ໂດຍ 6,000 ຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ ເງິນທີ່ຊື້ປາກະປ໋ອງ ຫຼືວ່າມາມ່າຊ່ອຍເຫຼືອຄົນສະພານບຸນ ກໍຂໍໃຫ້ມີບຸນຫຼາຍໆ ຂໍໃຫ້ອາຍຸໝັ້ນຂວັນຍືນ ຢູ່ກັບລູກ ຢູ່ກັບຫຼານດົນໆເດີ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໆລວຍໆ ແມ່ນຈະເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ແລະ ການເງິນເດີ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເດີ ສາທຸ ສາທຸ. ເອົາ ທາງນ້ອງໄວອີກເນາະ ກະເປັນ ສະພານບຸນ ຂອບບຸນຂອບຄຸນເນາະ ເວົ້າພາສາເຈົ້າກໍໄດ້ ເວົ້າພາສາຫຍັງເປັນກໍລາວ. ເວົ້າໂລດ ຊື່ຫຍັງ? ເພິ່ນບໍ່ອອກຊື່ສຽງນຽງນາມ ເອີ້ນແມ່ຕູ້ ເພິ່ນເອີ້ນແມ່ຕູ້ເນາະ ແມ່ ທາງເຢຍລະມັນ. ເພິ່ນເປັນຄົນໄທ ແຕ່ວ່າເພິ່ນຢູ່ປະເທດເຢຍລະມັນ. ເອົາໄວ້ໄອ້ໄດ້ໄວ້ໂຕ. ອ້າວ ທາງໃຫ້ນ້ອງໄວເພິ່ນເນາະ ຂອບບຸນຂອບຄຸນທາງແມ່ເພິ່ນ. ແມ່ນ ເວົ້າຫຍັງກໍໄດ້ ພາສາຫຍັງກໍໄດ້ ເວົ້າ. ໃຫ້ຄອບຄົວ ພັດທະນາສິ່ງທີ່ຂໍ ດ່ວນສິ່ງນີ້ ອາຍຸໝັ້ນຂວັນຍືນ ຢ່າຈຳແຮມ ຢ່າຈຳຕາ ຂໍຢ່າອັນຣັງ. ສາທຸ ໄດ້ແລ້ວເທົ່ານີ້. ໂດຍ ເອົາ ອັນນີ້ກະທາງແມ່ເພິ່ນອີກເນາະ. ເອົາ ເວົ້າແມ່ໄວຈະຮູ້ບໍ່ ເວົ້າພາສາເຮົາ ເວົ້າພາສາລາວເທີບ. ໄອ້ໄວຈຸນຸງໄອ້ເດີງຫຼາຍ. ເອົາ ກໍມີແຕ່ໃຫ້ແມ່ເພິ່ນແຫຼະ ຂອບບຸນຂອບຄຸນທາງແມ່ເນາະ. ຂອບຄຸນຂອບຄຸນເດີແມ່ທີ່ຝາກເງິນໃຫ້ເປັນສະພານບຸນທາງຄອບຄົວລູກ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ເຈັບຢ່າໄດ້ ໄຂ້ຢ່າມີ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ເງິນທີ່ແມ່ເອົາໃຫ້ຂໍໃຫ້ຄ້ຳຄູນ ຮ້ອຍເທົ່າພັນເທົ່າເດີ. ສິ່ງສຳຄັນກໍຄືສຸຂະພາບຮ່າງກາຍໝົດຄອບຄົວເດີ. ສາທຸເນາະ. ເພິ່ນກະຝາກມາຊື້ປາກະປ໋ອງ ແລ້ວກະຊື້ໝີ່ເນາະ 1,000 ແລ້ວກະມອບເງິນໃຫ້ຄອບຄົວບ່າວບຸນຄົງອີກ ຈຳນວນແບບວ່າໝົດໂຕ ອັນນ່າ ຊື້ ແລ້ວກະຊິ ເອົາ ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ເອົາ ສິ່ງສຳຄັນຂໍໃຫ້ສຸຂະພາບແຂງແຮງໝົດຄອບຄົວເດີ ສາທຸເນາະ. ເອົາ ສຳລັບຄລິບນີ້ກໍຊິຂໍຈົບປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມ ຂອບບຸນຂອບຄຸນເດີ. ສຳລັບຄລິບນີ້ໄປແລ້ວເດີ ສະບາຍດີ.